ນ້ອມນະມັດສະການພະເຖລານຸເຖລະ. ຮຽນບັນດາທ່ານການຈັດຕັ້ງພັກລັດ, ທ່ານຍິງທ່ານຊາຍ, ແຂກຜູ້ມີກຽດທີ່ນັບຖືທັງຫຼາຍ. ໃນທ່າມກາງແຫ່ງຄວາມໂສກເສົ້າເສຍດາຍອາໄລອາວອນ, ພວກຂ້າພະເຈົ້າຄອບຄົວໂອຄຳແທງ, ຄອບຄົວພົມມະຈັກ ແລະ ການຈັດຕັ້ງສະມາຄົມອາຍຸສູງແຂວງສະຫວັນນະເຂດ, ຕະຫຼອດເຖິງເພື່ອນມິດທີ່ຢູ່ໃກ້ ແລະ ໄກ ໄດ້ມາຢືນຢູ່ໜ້າສົບຂອງທ່ານອາຈານ ຫອມສະໜິດ ໂອຄຳແທງ ໃນນາທີນີ້ ເພື່ອເປັນການຄຳນັບອຳລາ ແລະ ສົ່ງທາງເປັນຄັ້ງສຸດທ້າຍ ດ້ວຍຄວາມອາໄລອາວອນ ໂສກເສົ້າເສຍດາຍຕໍ່ການສູນເສຍ ແລະ ຈາກໄປຂອງທ່ານອາຈານ ຫອມສະໜິດ ໂອຄຳແທງ ອະດີດຄູສອນ, ຂ້າລາຊະການຄູ ແລະ ອະດີດສະມາຊິກຜູ້ອາຍຸສູງ ສະມາຄົມຜູ້ອາຍຸສູງແຂວງສະຫວັນນະເຂດ ຊົງຈາກພວກເຮົາໄປໃນຄັ້ງນີ້ຢ່າງບໍ່ມີວັນຈະກັບຄືນມາຫາພວກເຮົາອີກແລ້ວ. ໃນໂອກາດນີ້ ຂ້າພະເຈົ້າຕາງໜ້າໃຫ້ຄອບຄົວ ແລະ ໃນນາມຕາງໜ້າອົງການຈັດຕັ້ງສະມາຄົມຜູ້ສູງອາຍຸແຂວງສະຫວັນນະເຂດ ຂໍທົບທວນຄືນໂດຍຫຍໍ້ເຖິງຊີວະປະຫວັດ ແລະ ການເຄື່ອນໄຫວໃນຕະຫຼອດຊີວິດຂອງທ່ານ ຫອມສະໜິດ ໂອຄຳແທງ ດັ່ງນີ້. ທ່ານ ຫອມສະໜິດ ເກີດເມື່ອວັນທີ 16 ມີນາ ປີ 1938 ໃນຄອບຄົວຊາວໄຮ່ຊາວນາ ທີ່ບ້ານພະລານກາງ ເມືອງພະລານ ແຂວງສະຫວັນນະເຂດ, ປັດຈຸບັນຕັ້ງບ້ານເຮືອນຢູ່ບ້ານນາເລົ່າ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ, ເປັນບຸດຂອງພໍ່ໂອ ແລະ ແມ່ແທງ, ມີອ້າຍນ້ອງຮ່ວມອຸທອນດຽວກັນແປດຄົນ, ຍິງຫົກຄົນ, ອາຊີບທຳນາ, ຂ້າລາຊະການໜຶ່ງຄົນ. ທ່ານ ຫອມສະໜິດ ໂອຄຳແທງ ເປັນຜູ້ທີສາມຂອງຄອບຄົວໂອຄຳແທງ, ໄດ້ສ້າງຄອບຄົວກັບແມ່ຍ່າອຸດົມ ໂອຄຳແທງ, ມີລູກນຳກັນເກົ້າຄົນ, ຍິງສີ່ຄົນ. ສະພາບການເຄື່ອນໄຫວຂອງຜູ້ກ່ຽວດັ່ງນີ້. ປີ 1949 ເຖິງ 1957 ເຂົ້າໂຮງຮຽນປະຖົມຢູ່ບ້ານພະລານກາງ ເມືອງພະລານໄຊ ແຂວງສະຫວັນນະເຂດ. ປີ 1958 ໄປຝຶກອົບຮົມວິຊາຄູຢູ່ວຽງຈັນ, ໄປສອນຢູ່ເມືອງເຊໂປນ. ປີ 1960 ຍົກຍ້າຍຊັບຊ້ອນມາປະຈຳການຢູ່ພະແນກສຶກສາແຂວງສະຫວັນນະເຂດ ຢູ່ບໍ່ດົນນານ ທາງການຈຶ່ງຕົກລົງເຫັນດີໃຫ້ອາຈານ ຫອມສະໜິດ ໂອຄຳແທງ ໄປສຶກສາຕໍ່ຢູ່ບາງກອກ ລາຊະອານາຈັກໄທ ແລະ ສອບເສັງຄູໃນຊັ້ນໂທ. ປີ 1968 ເຖິງ 1975 ໄດ້ຖືກແຕ່ງຕັ້ງມອບໝາຍໄປຮັບຜິດຊອບຫົວໜ້າໂຮງຮຽນປະຖົມບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດ. ພາຍຫຼັງປະເທດຊາດປົດປ່ອຍ ກໍໄດ້ຍົກຍ້າຍເຂົ້າມາຢູ່ພະແນກສຶກສາແຂວງ ແລ້ວມາປະຈຳການຢູ່ຫ້ອງການສຶກສາເມືອງຄັນທະບູລີ ນະຄອນໄກສອນ ແລະ ຮັບໜ້າທີ່ຮອງອຳນວຍການໂຮງຮຽນບຳລຸງແຂວງສະຫວັນນະເຂດ. ເພິ່ນເປັນອາຈານດີເດັ່ນ ແລະ ເກັ່ງດ້ານພາສາຝຣັ່ງ ແລະ ວິຊາສະເພາະຄູສອນ ແລະ ມີທັດສະນະມະຫາຊົນອັນກວ້າງຂວາງ ແລະ ເປັນຜູ້ໄວ້ເນື້ອເຊື່ອໃຈຂອງຄູອາຈານ ແລະ ຕໍ່ນັກຮຽນທຸກລຸ້ນ, ສອບເສັງໄດ້ທຸກຄົນ. ປີ 1982 ທ່ານ ຫອມສະໜິດ ໂອຄຳແທງ ກໍໄດ້ອອກຈາກພະນັກງານຄູ ຂໍເງິນບຳເໜັດເພື່ອມາສ້າງເສດຖະກິດຄອບຄົວ ເຖິງປັດຈຸບັນຕາມແນວທາງຂອງພັກລັດວາງອອກ. ຜູ້ກ່ຽວມີຄວາມອົດທົນຜ່ານຜ່າອຸປະສັກນານາປະການ, ພາໃຫ້ຄອບຄົວມີຊີວິດການເປັນຢູ່ຂອງລູກຫຼານດີຂຶ້ນ, ທຸກຄົນໄດ້ເຂົ້າໂຮງຮຽນ ແລະ ໄດ້ຮັບການເຊື່ອຖືຈາກສັງຄົມຢ່າງກວ້າງຂວາງ. ເພິ່ນໄດ້ເຂົ້າສະໝັກເປັນສະມາຊິກ ສອສ ຜູ້ອາຍຸສູງໃນວັນທີ 5 ເດືອນ 2 ປີ 2019 ຖືວ່າເປັນບຸກຄົນໜຶ່ງທີ່ໄດ້ປະກອບສ່ວນເຄື່ອນໄຫວເສຍສະຫຼະບຳລຸງເງິນທານຸເຄາະຂອງ ສອສ ຢ່າງເປັນປົກກະຕິ. ພໍຕົກມາປີ 2025 ຜູ້ກ່ຽວມີອາການເຈັບເປັນຂຶ້ນດ້ວຍອາຍຸສັງຂານ ແລະ ພະຍາດຂອງຜູ້ກ່ຽວເອງ, ທາງຄອບຄົວ ແລະ ການຈັດຕັ້ງແພດໝໍກໍໄດ້ເອົາໃຈໃສ່ປິ່ນປົວຈົນສຸດຄວາມສາມາດ, ແຕ່ອາການເຈັບເປັນຂອງຜູ້ກ່ຽວກໍບໍ່ໄດ້ລົດລະລົງ, ມີແຕ່ເພີ່ມທະວີຂຶ້ນເລື້ອຍ. ມາຮອດວັນທີ 19 ເດືອນ 5 ປີ 2025 ເວລາ 5 ໂມງ 30 ນາທີ ຜູ້ກ່ຽວທົນຕໍ່ຄວາມເຈັບປ່ວຍ ເມື່ອຍບໍ່ໄຫວ, ສິ່ງທີ່ບໍ່ຄາດຝັນ ແລະ ບໍ່ເປັນທີ່ເພິ່ງປາດຖະໜາຂອງທຸກຄົນກໍໄດ້ເກີດຂຶ້ນ ແລະ ກໍໄດ້ສິ້ນລົມຫາຍໃຈໄປຢ່າງສະຫງົບ, ລວມອາຍຸໄດ້ 88 ປີ ແລະ ໄດ້ຈາກພວກເຮົາໄປບໍ່ມີວັນຫວນຄືນມາຫາພວກເຮົາອີກແລ້ວ. ຕະຫຼອດໄລຍະເວລາທີ່ຜ່ານມາ ຜູ້ກ່ຽວມີຊີວິດຢູ່ບໍ່ມີສິ່ງໃດຜິດພາດຕໍ່ລະບຽບກົດໝາຍຂອງບ້ານເມືອງ, ກໍຄືລະບຽບຂອງພັກລັດ, ສະມາຄົມຜູ້ອາຍຸສູງ, ຕໍ່ຮີດຄອງປະເພນີຄອບຄົວ, ມີຄວາມຮັກແພງສາມັກຄີແພງເຊິ່ງກັນ ແລະ ກັນ, ເປັນແບບຢ່າງສັດຊື່ຕໍ່ຄອບຄົວ, ລູກເມຍ, ມີຈິດໃຈເອື້ອເຟື້ອເຜື່ອແຜ່ກວ້າງຂວາງ, ສຶກສາອົບຮົມລູກຫຼານໃຫ້ເປັນຄົນຮູ້ຜູ້ດີ, ມີນ້ຳໃຈເຫຼື້ອມໃສຕໍ່ສັງຄົມ. ລູກຫຼານຫຼາຍຄົນໄດ້ຮັບການສຶກສາ, ມີໜ້າທີ່ວຽກງານປະກອບອາຊີບຂອງແຕ່ລະຄົນ. ສ່ວນໜຶ່ງກໍໄດ້ຮັບໃຊ້ໃຫ້ແກ່ພັກລັດປົກປັກຮັກສາປະເທດຊາດບ້ານເມືອງ, ໄດ້ຮັບຄວາມເຊື່ອໝັ້ນຕໍ່ໝູ່ຄູ່ສັງຄົມ. ການຈັດ ຕັ້ງຢ່າງກວ້າງຂວາງ. ຕໍ່ຜົນງານທີ່ໄດ້ກ່າວມາຂ້າງເທິງນັ້ນ, ທ່ານ ຫອມສະໜິດ ໂອຄຳແທງ ໄດ້ຮັບການຍ້ອງຍໍຊົມເຊີຍຈາກພັກ, ລັດ ແລະ ການຈັດຕັ້ງຄື ໜຶ່ງ ຫຼຽນກາແຮງງານໜຶ່ງໜ່ວຍ, ສອງ ຫຼຽນກາລະນຶກ 6 ປີໜຶ່ງໜ່ວຍ, ສາມ ຫຼຽນກາລະນຶກ 10 ປີໜຶ່ງໜ່ວຍ, ສີ່ ໃບຍ້ອງຍໍລັດຖະບານສອງໃບ, ຫ້າ ໃບຍ້ອງຍໍແຂວງໜຶ່ງໃບ. ທ່ານ ຫອມສະໜິດ ໂອຄຳແທງ ທີ່ອາໄລຮັກໃນທ່າມກາງບັນຍາກາດທີ່ໂສກເສົ້າງ່ວມເຫງົາ. ພວກເຮົາຂໍອຳລາ ແລະ ຄິດເຖິງທ່ານໃນວາລະສຸດທ້າຍ. ພວກເຮົາຂໍກົ້ມຫົວໄວ້ອາໄລເປັນຄັ້ງສຸດທ້າຍ. ຂໍຈົ່ງໄປທີ່ພັກສຸດທ້າຍຂອງທ່ານ ແລະ ຂໍໃຫ້ດວງວິນຍານຂອງທ່ານຈົ່ງໄປສູ່ສຸຄະຕິເທີ້ນ. ຂ້າພະເຈົ້າຂໍເຊີນບັນດາທ່ານການຈັດຕັ້ງພັກ, ລັດ, ບັນດາສະຫາຍຍາດມິດທຸກທົ່ວໜ້າ ກະລຸນາລຸກຂຶ້ນກົ້ມຫົວໃຫ້ອາໄລເຖິງດວງວິນຍານທ່ານ ຫອມສະໜິດ 3 ວິນາທີ. ຂໍຂອບໃຈ.